ະບາຍດີ ເຮົາຊື່ຄຳຄູນ ວືອິນຢາວ ເຮົາມາຈາກປະເທດລາວເນາະ ເຮົາເປັນຕົວແທນລາວໜຶ່ງໃນຜູ້ເຂົ້າຮ່ວມໂຄງການ Cambodia Lao Young Leader Program ປະຈຳປີ 2025-2026 ແລ້ວກະເຮົາມາຈາກສະມາຄົມຄົນພິການທາງສະໝອງ ແລະ ປັນຍາ ກະຮູ້ສຶກວ່າອັນນີ້ມັນເກືອບເດືອນໜຶ່ງແລ້ວທີ່ເຮົາໄດ້ມາໃຊ້ຊີວິດ ແລ້ວກະຮຽນຮ່ວມແລກປ່ຽນກັບໃນໂຄງການໃນນິວຊີແລນນີ້ ໃນອອກແລນນີ້ ແຕ່ວ່າເຮົາຢາກມາເລົ່າປະສົບການການໄປຢ້ຽມຢາມເຜົ່າເມົາຣີ ໄປຢ້ຽມຢາມມາຣາຍ ທີ່ຜ່ານມານີ້ ເຊິ່ງວ່າພວກເຮົາໄດ້ໃຊ້ເວລາ 3 ວັນໃນການໄປຢ້ຽມຢາມມາຣາຍ ແລະ ກະໃຊ້ຊີວິດ ແລະ ຮຽນຮູ້ວັດທະນະທຳຂອງຊົນເຜົ່າເມົາຣີຫັ້ນ ແລະ ໜຶ່ງໃນປະສົບການທີ່ພວກເຮົາໄດ້ຮຽນຮູ້ ແລະ ກະໃຊ້ຊີວິດ ແລະ ກະຮ່ວມເຮັດກັບຄົນຊົນເຜົ່າ ຄົນຊຸມຊົນ ກໍຄືການເຮັດ ການປຸງແຕ່ງອາຫານທີ່ເຂົາເອີ້ນວ່າອາຫານ ເຊິ່ງວ່າເຂົາເອີ້ນວ່າອາຫານຮັງກີເນາະ. ຮັງກີຄືອາຫານປະຈຳຂອງຊົນເຜົ່າ ອາຫານປະຈຳຂອງຊົນເຜົ່າເມົາຣີຫັ້ນ. ສຳລັບເຮົາຈະມາແລກປ່ຽນ ແລະ ປະສົບການວ່າການເຮັດຮັງກີມັນໜ້າປະທັບໃຈຈັ່ງໃດ ແລະ ກະເຮົາມີຂອງປະກອບ ແລະ ກະມີຄວາມໝາຍສຳຄັນຈັ່ງໃດຫັ້ນ. ສຳລັບຮັງກີ ຄືຢ່າງທີ່ກ່າວມາກ່ອນໜ້ານີ້ວ່າ ຮັງກີຄືອາຫານປະຈຳຂອງເຜົ່າເມົາຣີຫັ້ນ. ພວກເຮົາໄດ້ໄປຮ່ວມໃຊ້ຊີວິດກັບພວກເຂົາ ແລະ ໃຫ້ໄດ້ພາກັນຮ່ວມກັນເຮັດຮັງກີ ເຊິ່ງວ່າຮັງກີມັນຈະມີຫຍັງແດ່? ມັນຈະມີສອງສ່ວນເນາະ ທີ່ນຳຈະມາປະກອບເປັນອາຫານ ເປັນຮັງກີຫັ້ນ ຈະມີສ່ວນທີ່ເປັນຊີ້ນ ແລ້ວກະສ່ວນທີ່ເປັນຜັກ. ສ່ວນທີ່ເປັນຊີ້ນມັນຈະມີທີ່ເຮົາເອົາມາໃສ່ ກໍຄືມີຊີ້ນແກະ ຊີ້ນງົວ ແລ້ວກະຊີ້ນໄກ່. ສ່ວນວ່າຜັກມັນຈະມີຜັກກະຫຼ່ຳ ແລ້ວກະມັນຝຣັ່ງ ແລ້ວກະໝາກອຶ ແລ້ວກະມັນດ່າງເນາະ ມັນດ່າງ. ເຊິ່ງວ່າອັນທີ່ຈິງເຮົາສາມາດໃສ່ໄດ້ຫຼາຍກວ່ານີ້ ແຕ່ວ່າທີ່ເຮົາໄປໃສ່ ເຮົາໃສ່ຈຳນວນນີ້ນີ້. ຕອນນີ້ມັນການກະກຽມ ແລະ ວິທີການປຸງແຕ່ງທີ່ສຳຄັນກໍຄືເຮົາຈະບໍ່ໄດ້ປຸງແຕ່ງແບບປົກກະຕິທົ່ວໄປ ຄືໃສ່ໃນຄົວເຮືອນຫັ້ນ ແຕ່ເຮົາຈະໄປປຸງແຕ່ງຢູ່ທີ່ພື້ນດິນ. ເຮົາຈະນຳໄປປຸງແຕ່ງໃນພື້ນດິນ ເຮົາຈະຂຸດດິນເນາະ ເຮົາຈະຂຸດດິນເຂົ້າໄປໃນຫັ້ນ. ການຂຸດດິນກໍຄືເຮົາຈະຂຸດດິນເລິກເຂົ້າໄປປະມານ ອາດຈະ 2 ວາເນາະ ປະມານ 2 ນີ້ 2 ສອດນີ້ ຂຸດລົງໄປເລິກ ແລ້ວກໍກວ້າງສ່ຳກະຕ່າທີ່ເຂົາເຈົ້າກຽມໄວ້ ກະຕ່າເຫຼັກຫັ້ນ ຈະເປັນເຂ່ງເຫຼັກທີ່ກຽມໄວ້. ຫຼັງຈາກທີ່ເຮົາຂຸດແລ້ວ ເຮົາຂຸດຂຸມແລ້ວ ເຮົາໝັ້ນໃຈວ່າມັນພໍສຳລັບສອງກະເຄງນີ້ແລ້ວ ເຮົາຈະໄປກະກຽມຟືນ ແລ້ວກະໄມ້ຕ່າງໆ ແລ້ວກະເຈ້ຍ ຫຼືຫຍັງກໍຕາມທີ່ເຮົາສາມາດສຸມໃສ່ ເຮົາມາສຸມໃສ່ກັບກອງດິນທີ່ເຮົາຂຸດຫັ້ນ ຂຸມທີ່ເຮົາຂຸດຫັ້ນ ແລ້ວກະມາກອງ ພໍກອງໃຫ້ມັນພູນ ຫຼັງຈາກມັນພູນແລ້ວ ເຮົາໝັ້ນໃຈວ່າມັນສາມາດເຮັດໃຫ້ໃນການປຸງແຕ່ງ ເໝາະສົມໃນການປຸງແຕ່ງແລ້ວ ເຮົາຈະ ແລະ ອີກອັນໜຶ່ງທີ່ສຳຄັນກໍຄືກ້ອນຫີນ ເຮົາຈະເອົາກ້ອນຫີນຫຼາຍໆກ້ອນມາສຸມໃສ່ຫັ້ນ ແລ້ວກະຈູດ ເພື່ອເຮັດໃຫ້ກ້ອນຫີນນັ້ນຮ້ອນ ແລ້ວກ້ອນຫີນນັ້ນແຫຼະຈະເຮັດໃຫ້ອາຫານເຮົາສຸກຫັ້ນ. ຫຼັງຈາກທີ່ເຮົາຈູດກັນແລ້ວ ເຮົາຈະຈູດຈົນກວ່າເຫັນວ່າກ້ອນຫີນຫັ້ນມັນຮ້ອນ ແລ້ວກະໄມ້ທີ່ເຮົາກຽມຫັ້ນມັນໄໝ້ເບິດແລ້ວ. ຫຼັງຈາກຫັ້ນເຮົາຈະເອົາເສດໄມ້ເສດຫີນທີ່ຢູ່ໃນຫັ້ນ ເສດໄມ້ເນາະ ເຮົາເອົາອອກມາ ແລ້ວກະເອົາຫີນມາຍ້າຍໄວ້ກ່ອນ. ຫຼັງຈາກນັ້ນ ຫຼັງຈາກຍ້າຍໄວ້ກ່ອນ ເຮົາຈະເອົາອາຫານທີ່ເຮົາກະກຽມໄວ້ຢູ່ໃນກະຕ່າຫັ້ນ ເຊິ່ງວ່າກະຕ່າທີ່ເຮົາກຽມມັນກະຕ່າເຫຼັກ ເຮົາຈະມີການຮອງຟອຍໄວ້ກ່ອນ ແລ້ວກະຈຶ່ງເອົາອາຫານເຂົ້າໃສ່ ແລ້ວກະເອົານັ້ນລົງໄປໃນຂອງທີ່ເຮົາກະກຽມໄວ້ ລົງໄປແລ້ວ ເຮົາຈະມີການເອົາກ້ອນຫີນເຂົ້າໃສ່. ກ່ອນທີ່ເຮົາ ຂໍໂທດນະ ກ່ອນທີ່ເຮົາຈະເອົາກະຕ່ານະ ເຮົາຕ້ອງເອົາກ້ອນຫີນລົງໄປໃສ່ກ່ອນ ກ້ອນຫີນທີ່ຮ້ອນ ທີ່ເຮົາເຜົາຈົນຮ້ອນເມື່ອກີ້ນີ້ລົງໄປໃສ່ກ່ອນ ແລ້ວຈຶ່ງເອົາກະຕ່າລົງໄປຕາມຫຼັງຫັ້ນ ແລະ ເຮົາເອົາຜ້າຄຸມ ເຮົາຈະມີຜ້າເຢັນໆຄຸມ ຕໍ່ມາຄຸມດ້ານເທິງຫັ້ນ ເພື່ອໝັ້ນໃຈວ່າອາຫານຈະສຸກ. ຫຼັງຈາກທີ່ເຮົາເຮັດຂັ້ນຕອນໂຕນີ້ແລ້ວ ເຮົາຈະໄປຖ້າ ບາດນີ້ໄປຖ້າປະມານ 1 ຫຼື 2 ຊົ່ວໂມງ ເຮົາຈຶ່ງຈະສາມາດ ເຮົາໝັ້ນໃຈວ່າມັນສຸກແລ້ວ ເຮົາຈຶ່ງສາມາດນຳເອົາຜ້າທີ່ປົກຫັ້ນອອກ ແລ້ວກະນຳເອົາອາຫານທີ່ເຮົາປຸງ ມັນສຸກແລ້ວຫັ້ນ ເອົາອອກມາ. ເຊິ່ງວ່າຄວາມຮູ້ສຶກທຳອິດທີ່ເອົາອອກມາກໍຄືຮູ້ສຶກວ່າກິ່ນຫອມ ກິ່ນຫອມຈະບໍ່ຄືກິ່ນຫອມທີ່ເຮົາປຸງແຕ່ງໃສ່ໝໍ້ ຫຼືວ່າໃສ່ເຕົາທົ່ວໄປຫັ້ນ. ກິ່ນຫອມມັນຈະເປັນກິ່ນຫອມທຳມະຊາດຂອງດິນ ຢ່າງທີ່ຄົນຮູ້ແຫຼະ ເຮົາເອົາລົງໄປໃນດິນ ມັນຈະມີກິ່ນຫອມທີ່ແຕກຕ່າງ ແລ້ວກໍລົດຊາດ ແລະ ແນ່ນອນລົດຊາດ ຫຼັງຈາກທີ່ໄປກິນ ລົດຊາດມັນຈະນຸ້ມນະ ລົດຊາດມັນຈະທຳມະຊາດ ແລ້ວກໍເນື້ອມັນຈະນຸ້ມໆກວ່າທີ່ເຮົາປຸງແຕ່ງທົ່ວໄປ ດ້ວຍຄວາມທີ່ຄວາມຮ້ອນຂອງມັນເນາະ ມັນຮ້ອນແຮງຫັ້ນ. ແລະ ທີ່ສຳຄັນ ອັນນີ້ມັນເປັນຂັ້ນຕອນການ ຫຼັງຈາກທີ່ເຮົາກະກຽມ ກໍຄືເຮົາໄປຈັດລຽງຕາມໂຕະ ແລ້ວກະໃຫ້ແຕ່ລະຄົນນັ້ນໄປຕັກເອົາມາກິນຕາມໃຈຕາມສະບາຍ ວ່າຢາກກິນຫຍັງກໍສາມາດໄປຕັກໄດ້. ເຊິ່ງວ່າການເຮັດຮັງກີນີ້ ນອກຈາກຈະເປັນການຮຽນຮູ້ວິທີການເຮັດອາຫານຂອງຊົນເຜົ່າເມົາຣີຫັ້ນ ແຕ່ສິ່ງສຳຄັນອີກອັນໜຶ່ງກໍຄືການທີ່ໃນ process ຂະບວນການຂອງການເຮັດຮັງກີຫັ້ນ ມັນຕ້ອງໃຊ້ເວລາ. ໃຊ້ຄວາມອົດທົນ ແລະກະຫຼາຍໆຄົນມາເຮັດນຳກັນ ມັນເຮັດໃຫ້ເຮົາມີຄວາມຜູກພັນ ແລະກະຊ່ວຍເຫຼືອເຊິ່ງກັນແລະກັນ. ມັນກາຍເປັນວ່າການເຮັດນຳກັນ ມັນເຮັດໃຫ້ເຮົາມີຄວາມຜູກພັນກັບຜູ້ຄົນໃນຊຸມຊົນ, ຄິດວ່າຊຸມຊົນເຮົາມີຄວາມຜູກພັນຕໍ່ກັນ. ແລະກະອັນທີສອງກໍຄືການທີ່ເຮົານຳໄປປຸງແຕ່ງຢູ່ໃນດິນຫັ້ນ ເຮັດໃຫ້ເຮົາຫັ້ນຜູກພັນກັບທຳມະຊາດ, ກັບພື້ນດິນ, ກັບໂລກເນາະ. ເຊິ່ງແບບວ່າເຜົ່າໂມຣີກໍຈະໃຫ້ຄວາມສຳຄັນກັບການຢູ່ໃຊ້ຊີວິດກັບທຳມະຊາດຫັ້ນ. ແລະ ອີກອັນໜຶ່ງທີ່ສຳຄັນກໍຄືການມາກິນນຳກັນ, ມາຢູ່ຮ່ວມກິນນຳກັນ, ໃຫ້ເກີດພື້ນທີ່ໃນການໂອ້ລົມກັນ ແລະກະສ້າງຄວາມສຳພັນໃນກັນແລະກັນ, ຄວາມຮັກຄວາມແພງ ແລະ ຮູ້ສຶກວ່າອົບອຸ່ນ. ໂດຍກະທຸກຢ່າງທີ່ໃຊ້ທັງເຫື່ອແຮງ ທັງກາຍທັງໃຈໃນການເຮັດຄັ້ງນີ້ ຮູ້ສຶກວ່າມັນມີຄຸນຄ່າຫຼາຍສຳລັບສ່ວນຕົວຫັ້ນ. ເຊິ່ງວ່າກະໜຶ່ງໃນເຫດຜົນທີ່ກ່ອນຈະອອກໄປຈາກມາລາຍຫັ້ນ, ຈະອອກຈາກມາລາຍ ກໍຄືຫຼັງຈາກທີ່ເຮົາໄດ້ລົງໄປ 3 ວັນແລ້ວ ເຮົາຈະອອກຈາກມາລາຍ ຮູ້ສຶກວ່າບໍ່ຢາກຈາກເຂົາເຈົ້າໄປ ດ້ວຍຄວາມຜູກພັນກັບມາລາຍ, ການເຮັດກິດຈະກຳຕ່າງໆ ເຖິງແມ້ວ່າມັນຈະເປັນໄລຍະເວລາສັ້ນໆກໍຕາມ, ກໍເລີຍວ່າຮູ້ສຶກວ່າຍັງມີຄວາມຜູກພັນກັບເຂົາເຈົ້າ ແລະ ຮູ້ສຶກໄດ້ເຖິງຄວາມໃສ່ໃຈ, ຄວາມອົບອຸ່ນທີ່ເຂົາເຈົ້າການຕ້ອນຮັບເຮົາຫັ້ນ ແລະກໍຄວາມການໃຫ້ ເຂົາເຈົ້າໃຫ້ເຮົາດ້ວຍຄວາມຈິງໃຈ ແລະກະພ້ອມໃຫ້ເຮົາດ້ວຍຄວາມຈິງໃຈ ໂດຍທີ່ເຮົາມີຄວາມຮູ້ສຶກວ່າເຮົາຄືຄອບຄົວຂອງເຂົາເຈົ້າຫັ້ນ, ເຮົາຈະບໍ່ຮູ້ສຶກວ່າເຮົາຄືຄົນນອກຫັ້ນ. ໂດຍກະອັນນີ້ຄືປະສົບການທີ່ເຮົາໄດ້ລົງໄປມາລາຍ ໄປຢ້ຽມຢາມພີ່ນ້ອງຊົນເຜົ່າເມົາຣີ ແລະກະໄດ້ໄປເຮັດຮັງງີ ເຊິ່ງເປັນອາຫານປະຈຳຂອງຊົນເຜົ່າເມົາຣີຫັ້ນ, ຮູ້ສຶກວ່າປະທັບໃຈຫຼາຍ. ໂດຍກະສຳລັບຄລິບນີ້ກະຈົບພຽງເທົ່ານີ້, ກະຮູ້ສຶກຢາກມາແຊປະສົບການການລົງໄປວ່າໄດ້ສຳຜັດຫຍັງແດ່ ແລະກະວິທີການເຮັດຕ່າງໆ. ກະໂດຍຫວັງວ່າທາງນ້ອງໆ ຫຼືວ່າໃຜທີ່ສົນໃຈໂຄງການໃນປີຕໍ່ໄປຫັ້ນ ຈະມີໂອກາດໄດ້ໄປສຳຜັດ ແລະກະຈະໄປສຳຜັດດ້ວຍຕົວເອງ ຈະຮູ້ສຶກວ່າຈະດີ ຄິດວ່າຈະດີຫຼາຍ ຫຼາຍກວ່າທີ່ຈະມາຟັງທາງເຮົາແຊປະສົບການ. ໂດຍກໍຂອບໃຈຫຼາຍໆ ໂດຍຂອບໃຈ ບາຍບາຍ.